ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຂ້າພະເຈົ້າ ຊ່ອງຮັກຄົນລາວ ໄດ້ມີໂອກາດດີມາທ່ອງທ່ຽວວັງຊ້າງເນາະ. ກະເປັນສະຖານທີ່ທ່ອງທ່ຽວແຫ່ງໜຶ່ງທີ່ຄົ້ນພົບຫວ່າງປີສອງປີມານີ້ເນາະ. ແຕ່ວ່າມື້ນີ້ຂ້າພະເຈົ້າມີໂອກາດດີໄດ້ມາຖ່າຍທຳວິດີໂອ ເພື່ອໄປຝາກພີ່ຝາກນ້ອງ ໄປຕ້ອນ FC ເນາະ ທີ່ຢູ່ທັງພາຍໃນ ແລະ ກະຕ່າງປະເທດ. ຂໍທຸກຄົນຈົ່ງຕິດຕາມເຂົ້າໄປໃນຄລິບເລີຍເນາະ ແລະ ທີ່ສຳຄັນກໍຄືຢ່າລືມກົດ Subscribe ແລ້ວກົດຕິດຕາມຂ້າພະເຈົ້າແດ່ເດີພີ່ນ້ອງເດີ. ຈະເລີນພອນເນາະ, ອາດຕະມາພາບ ພະອາຈານສົມບຸນ ວີລະວົງ ປັດຈຸບັນນີ້ຖືວ່າເປັນຜູ້ດູແລ ຜູ້ບຸກເບີກເນາະ ວັດປ່າວັງຊ້າງ ສະຖານທີ່ທີ່ມີພະເຈົ້າໃຫຍ່ວັງຊ້າງພັນປີ ທີ່ເຮົາໄດ້ເບິ່ງໄດ້ຊົມໃນອະດີດຜ່ານມາ 1 ປີກັບ 3 ເດືອນກວ່າເນາະ ທີ່ອາດຕະມາພາບມາຢູ່ສະຖານທີ່ແຫ່ງນີ້ ໄດ້ນຳພາເຮັດກິດຈະກຳ ກໍມີໄຕ້ທຽນ ປະຕິບັດທຳ ບູຊາທຳ ແລະ ທີ່ສຳຄັນທີ່ສຸດທີ່ເປັນທີ່ຮູ້ຈັກກັນກະຫວ່າງໜຶ່ງຄືນ້ຳຖ້ວມພະເຈົ້າພັນປີທີ່ເຫັນແຕ່ຄໍຫັ້ນ ກໍຖືວ່າແມ່ນພາບອາດຕະມາພາບນີ້ແຫຼະທີ່ໄປຢືນໄຫວ້ພະຕອນນ້ຳຖ້ວມ. ໂດຍ ລະບອກບຸນເນາະ ໂດຍ ຕ້ອນຮັບບຸນ ຕ້ອນຮັບບາລະມີ ເປີດບຸນ ເປີດບາລະມີ ເປີດໂຊກ ເປີດບາລະມີ ແມ່ນວັນທີ 10 11 ເດືອນ 1 ເນາະ ປີ 2026 ເລີ່ມຕົ້ນແຫ່ງປີແຫ່ງຄວາມໂຊກໄຊ ເພິ່ນວ່າເນາະ ປີມັງກອນນີ້ 26 ນີ້ແມ່ນເລກມັງກອນເນາະ. ໂດຍ ຂໍເຊີນຊວນຍາດໂຍມເນາະ ເຊີນຊວນເດີ ເພາະວ່າຈະມີພິທີຫຼໍ່ພະພຸດທະຮູບປາງປະທານພອນເນາະ. ໂດຍ ເປັນປາງປະທານພອນ ເປັນອົງທຳອິດຂອງວັດ ນ້ຳໜັກເກືອບ 5 ໂຕນເນາະ. ໂອ້ ອົງໃຫຍ່ ອົງໃຫຍ່ເດີ ໂດຍ ມາຮ່ວມສ້າງບາລະມີນຳກັນ ໂດຍ ໂດຍ ທີ່ເຮົາໄດ້ເຫັນນີ້ແຫຼະ ກໍ ໂດຍ ຈະເລີນພອນເນາະ. ໂດຍ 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 ສາທຸ ເອົາ ຍາດໂຍມອັນນ່າ ທີ່ເບິ່ງຊ່ອງທາງຮັກຄົນລາວຢູ່ທາງອາເມລິກາເນາະ ຖ້າທ່ານໃດມີຈິດໃຈອັນເປັນກຸສົນ ຢາກຊ່ວຍສ້າງ ຫຼືວ່າຢາກຊ່ວຍພັດທະນາ ກະໃຫ້ແວະມາຫາທາງພະອາຈານ ສາທຸ ພະອາຈານສົມບຸນ ສົມບຸນ ວີລະວົງ ວີລະວົງເນາະ ເພິ່ນຈຳສິນຢູ່ນະວັດແຫ່ງນີ້. ສາທຸ ໂດຍ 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 ຂອບອົກຂອບໃຈ ຍິນດີຕ້ອນຮັບ ໂດຍ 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 ຂ້ານ້ອຍຊິຖ່າຍໄປທາງນີ້ກ່ອນ. ໄດ້ ໄດ້ ແລ້ວກໍກຳລັງປັບປຸງເດີ ມີຫຍັງກະດີກັນນີ້ລະ ກຳລັງຄວາມສາມັກຄີ ຜູ້ລະເລັກຜູ້ລະນ້ອຍ. ໂດຍ ສຳຄັນທີ່ສຸດເຮົາຢູ່ນີ້ພະຍາຍາມ ຫຼັງຈາກນ້ຳຖ້ວມແລ້ວກໍຄືພະຍາຍາມຟື້ນຟູໃຫ້ໄດ້ດີທີ່ສຸດ. ໂດຍ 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 ເນາະ ແຕ່ກ່ອນໜ້ານີ້ມັນເປັນຂຸມ ເປັນເຫວ ເປັນຫົກ ເປັນເຮືອ ແຕ່ປັດຈຸບັນ ແມ່ນ ເຮົາກໍພະຍາຍາມ ອັນວ່າ ປັບປຸງໃຫ້ດີ. ເມື່ອ 30 ປີຫຼັງ ຂ້ານ້ອຍເປັນຄົນພື້ນທີ່ແຖວນີ້ ໂອ້ ເຄີຍໄດ້ມາຫາກິນ ມາຕາມງົວຕາມຄວາຍຢູ່ແຖວນີ້ ແຕ່ບ້ານມັນຢູ່ ເຄີຍຄິດຢູ່ບໍ່ວ່າຊິເປັນວັດນີ້? ບໍ່ຄິດເລີຍ ກໍເຫັນເປັນຢູ່ຈັ່ງຊີ້ແຫຼະເນາະ. ອາຈານກໍບໍ່ມີຄວາມຄິດ ແຕ່ວ່າອາຈານມີບຸນສຳພັນ ໂດຍ ໂດຍ ໄດ້ມາຮອດສະຖານທີ່ນີ້ ໂດຍ ເລີຍມີຄວາມຮູ້ສຶກຜູກພັນ. ທ່ຽວມາກ່ອນ. ພະອາຈານຢູ່ຄົນຢູ່ແຖວນີ້ບໍ່? ພື້ນທີ່ ອາຈານເປັນຄົນຫຼວງພະບາງ. ໂອ້ ຫຼວງພະບາງ ຄົນຫຼວງພະບາງ. ໂດຍ ໂດຍ ໂດຍ. ພະອາຈານມາເຫັນແລ້ວມາຮູ້ສຶກຜູກພັນ ກໍມາຢູ່ ທ່ຽວມາ ກ່ອນທີ່ຈະມາຢູ່ນີ້ທ່ຽວມາ 38 ຄັ້ງ. ໂອ້ ທ່ຽວ ທ່ຽວມາຈຳພັນສາ ທ່ຽວມານັ່ງສະມາທິ ມາໄຫວ້ພະ ບາງເທື່ອນີ້ ມື້ນີ້ມາ ມື້ອື່ນກໍມາອີກຊີ້ ໂດຍ ມັນ ໃຈມັນຜູກພັນ. ກໍຈຶ່ງວ່າເປັນແຕ່ບຸນມາຮອດນີ້ ໂດຍ ແລ້ວກໍທີ່ເຮົາເຫັນຄລິບລົງໄທລາວທູເກເຕີ ໂດຍ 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 ມີກິດຈະກຳປະຕິບັດທຳ ໄຫວ້ພະ ໄຕ້ທຽນ ບູຊາທຳ ເພາະວ່າວັດເຮົານີ້ບໍ່ມີໄຟຟ້າ. ມື້ໃດຊິເຮັດແບບນັ້ນ? ກະມື້ວັນທີ 10 ຫັ້ນແຫຼະ. ວັນທີ 10 ເລີຍເນາະ. ໂດຍ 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 ເຊີນຊວນເດີພໍ່ແມ່ພີ່ນ້ອງເດີ ວັນທີ 10 ເດືອນມັງກອນ ຫຼືວ່າເດືອນ 1 ນີ້ເນາະ ມາຖືສິນ ມາປະຕິບັດທຳ ຈຸດທຽນໄຊ ແມ່ນ ວຽນກັນມື້ນັ້ນເນາະ ວັນທີ 10 ເນາະ. ທີ່ເຮົາເຫັນແສງສະຫວ່າງ. ໂດຍ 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 ເຂົ້າມາຫາອາຈານໄດ້. ສາທຸ. ໂດຍ ໂດຍ ມີຫຍັງກໍຝາກເດີພີ່ນ້ອງ ໂດຍ ທາງຕ່າງປະເທດ ພີ່ນ້ອງເຮົາທາງອາເມລິກາເຮົາເນາະ ບຸນຮອດຍອດເຖິງ ໄດ້ສ້າງບຸນສ້າງບາລະມີນຳສະຖານທີ່ສຳຄັນ ໂດຍສະເພາະກະບ່ອນທີ່ມີສິນມີທຳເນາະ ບ່ອນນີ້ມີພະເຈົ້າໃຫຍ່ພັນປີ ຜູ້ໃດມີຄວາມປາດຖະໜາຕັ້ງໃຈຢາກສ້າງສາ ເປັນສ່ວນໜຶ່ງຂອງການສ້າງສາພັດທະນາວັດວາອາຮາມ ໂດຍສະເພາະກໍບ່ອນສຳຄັນກໍຈະເລີນພອນ. ປັດຈຸບັນນີ້ສະເພາະຈົວເນນທີ່ຢູ່ວັດນີ້ກໍມີ 35 ອົງ. ໂອ້ ມີຮອດ 35 ອົງແລ້ວ ທັງໆທີ່ບໍ່ມີໄຟຟ້າ. ໂອ້ໂຫ ຝາກບຸນເດີ ມາລ້ຽງລູກຊ່ອຍແດ່ເນາະ. ເອົາ ລ້ຽງລູກຊ່ອຍແດ່. ໂດຍ ຂະນ້ອຍ ໂດຍ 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 ໄປແລ້ວກໍໄປກິນນ້ຳກ່ອນເດີ. ໂດຍ ໄປກິນນ້ຳ ນັ່ງຫຼິ້ນນຳ. ໂດຍ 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 ດຽວຂະນ້ອຍຊິໄປຖ່າຍທາງນັ້ນກ່ອນ. ໂດຍ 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 ຊ່ອຍກັນເນາະ ອາຈານເນາະ. ໂດຍ ໂດຍ ນັ້ນກໍເປັນພະອາຈານ ເພິ່ນປະຈຳຢູ່ນີ້ເນາະ ເພິ່ນກໍໄດ້ເຊີນຊວນພໍ່ແມ່ພີ່ນ້ອງອອກຕົນຍາດໂຍມ ເຂົ້າມາຊ່ວຍກັນພັດທະນາ ຊ່ວຍປະຕິບັດສະຖານທີ່ແຫ່ງນີ້ໃຫ້ເປັນທີ່ທ່ອງທ່ຽວຂອງ ເປັນສະຖານທີ່ສັກສິດ ແລ້ວກໍທ່ອງທ່ຽວ. ສະຖານທີ່ຕົງນີ້ກໍເປັນໂຂດຫີນເນາະ ຫຼືວ່າເປັນພະລານຫີນ ແລ້ວກໍເປັນພວກໄມ້ ແບບໄມ້ທົນແລ້ງທົນຫຍັງ ມັນຂຶ້ນຢູ່ຕາມໂຂດຫີນເນາະ. ທາງນັ້ນເພິ່ນເອົາດິນມາຖົມເນາະ ເພື່ອຊິເຮັດບ່ອນທ່ອງທ່ຽວ ຫຼືວ່າປັບພື້ນທີ່ ເປັນໂຂດຫີນແບບກວ້າງນະພີ່ນ້ອງ ກວ້າງ ໂຂດຫີນກວ້າງເນາະ. ນີ້ເປັນຫີນທຳມະຊາດ ທຳມະຊາດສ້າງ. ຍ້ອນກັບໄປ 500 ປີ 1000 ປີ ຂອບເຂດບໍລິເວນນີ້ໜ້າຈະເປັນທ້ອງທະເລ ຫຼືວ່າກົ້ນບຶ້ງຂອງທະເລເນາະ. ຈະມີການກັດກ່ອນຂອງຫີນ ຫີນແບບແຜ່ນໃຫຍ່ ຫີນລ້ວນໆ ຫີນ ມີຫຍັງບ້ານເຮົາເອີ້ນຫີນຕັບຄວາຍບໍເນາະ. ແລ້ວກໍມີກົກໄມ້ທີ່ ອັນ ໄມ້ພວກນີ້ນີ້ເກີດຂຶ້ນກັບມາຫຼາຍສິບປີ ໜ້າຈະເປັນຜັກອັນໃດສັກຢ່າງນະເນາະ. ບໍລິເວນນີ້ແຫຼະ ເພິ່ນຍ່າງເດີນຈົງກົມຢູ່ທີ່ນະ ວັງຊ້າງ ຫຼືວ່າເປັນວັດແລ້ວເນາະ. ດຽວນີ້ອາດຈະເປັນວັດ ສ້າງໃຫ້ເປັນວັດ ວັດວັງຊ້າງເນາະ. ຕົວນີ້ເປັນພະລານຫີນໃຫຍ່ໆ ກວ້າງໆ ທີ່ສາສະນິກະຊົນທັງຫຼາຍ ເພິ່ນຈະມາສວດມົນຂ້າມປີ ແລ້ວກໍມາເດີນຈົງກົມ ຈຸດທຽນໄຊຢູ່ ນະ ບໍລິເວນແຫ່ງນີ້. ດຽວຂ້າພະເຈົ້າຊິພາພວກທ່ານລົງໄປເບິ່ງແມ່ນ້ຳເນາະ ແມ່ນ້ຳແຈ້ງ. ແມ່ນ້ຳແຈ້ງນີ້ມັນເປັນແມ່ນ້ຳປະຫວັດສາດອັນໜຶ່ງ ທີ່ຄູ່ກັບຄົນຊາວໄຮ່ຊາວນາທີ່ຢູ່ກັບບໍລິເວນນີ້ເນາະ. ກໍຍາວຢູ່ ແມ່ນ້ຳແຈ້ງ ແມ່ນີ້ກໍຍາວ ຍາວ. ກໍທາງເໜືອນີ້ເຂົາເອີ້ນຍອດແຈ້ງ ຍອດແຈ້ງນີ້ກໍພຸ້ນແຫຼະ ລົງມາຈາກພູ ພູພຸ້ນແຫຼະເນາະ ແລ້ວກໍໄປສຸດທີ່ນ້ຳງື່ມເນາະ ໄຫຼລົງຜ່ານທາງນາໂພ ນາແພງ ນາຊາຍ. ຖ້າປັບພື້ນທີ່ແຖວນີ້ແລ້ວ ມີການຕົກແຕ່ງປະດັບປະດານີ້ຊິສວຍງາມເນາະ ໜ້າທ່ຽວ ເປັນບ່ອນທີ່ໜ້າທ່ຽວອີກບ່ອນໜຶ່ງ ຢູ່ທີ່ເຂດເມືອງໂພນໂຮງເນີ້ຍ ບ້ານໂພນເງິນ ເມືອງໂພນໂຮງ ແຂວງວຽງຈັນ. ຂ້າພະເຈົ້າ ດຽວຂ້າພະເຈົ້າຈະຖ່າຍແມ່ນ້ຳແຈ້ງໃຫ້ເພື່ອນໆໄດ້ເບິ່ງນຳກັນ ທີ່ເກີ່ນມາໄວ້ວ່າ ເປັນນ້ຳທີ່ແຕ່ກ່ອນກໍເປັນນ້ຳທີ່ປະຊາຊົນແຖວນີ້ໄດ້ໃຊ້ອາບໃຊ້ກິນພຸ້ນແຫຼະເນາະ. ນີ້ ມີປູມີປາ ມີໄມ້ແຮ້ ໄມ້ແຮ້ທີ່ເອົາສານກະຕິບເຂົ້າ ສານຫຍັງນັ້ນ ແຖວນີ້ມີໄມ້ແຮ້ຢູ່ ຍາວລົງໄປພຸ້ນ ຜ່ານລົງໄປນາໂພນາແພງ ອອກໃສ່ນ້ຳງື່ມ. ພື້ນທີ່ບໍລິເວນນີ້ເພິ່ນກຳລັງປັບ ກຳລັງຖົມ. ທ່ານໃດມີຈິດໃຈອັນເປັນກຸສົນ ຫຼືວ່າມີຈິດໃຈເຫຼື້ອມສັດທາ ກະຢາກຈະພັດທະນາໃຫ້ເປັນແຫຼ່ງທ່ອງທ່ຽວ ກະເຂົ້າມາໄດ້ ເຂົ້າມາໃຫ້ການສະໜັບສະໜູນ ຫຼືວ່າມາບໍລິຈາກຊ່ວຍຄົນ ຄົນລະເທົ່າໃດກໍໄດ້ເນາະ. ອາດຈະຊ່ວຍເປັນດິນກໍໄດ້ ອາດຈະຊ່ວຍເປັນຊັບກໍໄດ້. ເຂົ້າມາຫາຄະນະກຳມະການເພິ່ນ. ນີ້ເປັນແມ່ນ້ຳແຈ້ງ. ສະໄໝຂ້າພະເຈົ້າຍັງນ້ອຍ ມາເລາະຫາກິນຫາປູຫາປາ ມານຳງົວນຳຄວາຍຢູ່ແຖວນີ້. ອັນເປັນໂຂດຫີນນະພີ່ນ້ອງ ເປັນໂຂດຫີນ. ພຸ້ນ ພະອາຈານເພິ່ນຂຶ້ນໄປເທິງພຸ້ນນະ ໄປເປີດນ້ຳ. ນ້ຳນີ້ດູດມາແຕ່ໃສພະອາຈານ? ນ້ຳນີ້ດູດມາແຕ່ໃສ? ເອົາ ພະອາຈານເຫັນວ່າລະດູແລ້ງລະມັນບໍ່ມີນ້ຳ. ໂດຍ ໜ້າຜາມັນຈະແຫ້ງ ກໍເລີຍມີຄວາມຄິດວ່າເປັນນ້ຳເນລະມິດອອກມາ. ໂອ້ໂຫ ແມ່ນຫວາ? ຂ້ານ້ອຍນຶກວ່າແມ່ນນ້ຳແບບເຈາະນ້ຳບາດານໄວ້ເທິງພຸ້ນ. ເອົານ້ຳວັງຊ້າງຫັ້ນແຫຼະ. ອໍ ນ້ຳວັງຊ້າງ ນ້ຳແຈ້ງນີ້ນະ ຫັນມາໃສ່. ອໍ ໃຫ້ສົມຊື່ວັດເຂົາ. ໂດຍ ໂດຍ ນຶກວ່ານ້ຳມັນມາແຕ່ໃສ. ນ້ຳແຈ້ງ ເອົາຂຶ້ນໄປໃຫ້ສະຖານທີ່ນີ້ ພວກພຶກສາຕົ້ນໄມ້ມີຫຍັງໃຫ້ຢູ່ໄດ້ເນາະ ໜ້າແລ້ງ ບໍ່ຊັ້ນມັນກະຊິແຫ້ງແລ້ງເນາະ. ນີ້ເປັນຫີນ ຫີນໃຫຍ່ ຫີນພັນປີແທ້ໆເດ້ ເພິ່ນເວົ້າເນາະພີ່ນ້ອງ. ສະຖານທີ່ທ່ອງທ່ຽວແຫ່ງນີ້ ນີ້ ອັນນີ້ຄືແມ່ນໃຜມາເຈາະ? ໃຜມາເຈາະ? ເຈາະເພື່ອຫຍັງນີ້ເນາະ? ອັນນີ້ທ່ານກໍລອງສັນນິຖານເບິ່ງເນາະ. ກໍຈະເປັນ ອັນນີ້ສາມຮູຂ້າງລ່າງ ທາງເທິງຫັ້ນອີກເປັນສອງຮູເນາະ ຮູໜຶ່ງຢູ່ໃຕ້ໃບໄມ້ ແລ້ວກໍອີກທາງເທິງກໍຈະເປັນຮູດຽວເນາະ ເປັນຄ້າຍໆກັບປີຣາມິດພະ ສຽນພະເນາະ. ນີ້ເປັນທັງເນນທັງພະ ເພິ່ນມາຈຳສິນຢູ່ທີ່ນີ້ ກໍ 30 ກວ່າອົງນີ້ ຖ້າຕາມພະອາຈານວ່າ. ຕົ້ນໄມ້ສ່ວນຫຼາຍກໍຈະເປັນໄມ້ຍາງເດ້ພີ່ນ້ອງ ໄມ້ຍາງ ໄມ້ເຄັງ ໄມ້ຍາງ. ປີເມື່ອກີ້ນີ້ຖ້ວມເບິດເລີຍ. ອາຈານຢືນກັບພຽງເຂດນີ້ລະແມ່ນລິບຫົວໝົດເລີຍ. ໂອ້ ເປັນປີແລກທີ່ນ້ຳຖ້ວມ. ປີແລກ. ໂດຍ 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 ແຕ່ວ່າດຽວນີ້ເຮົາກໍ ປັບປຸງໃໝ່. ແມ່ນ. ປັບພື້ນທີ່ໃໝ່. ປັບປຸງ ປັບພື້ນທີ່ໃໝ່. ປັດໄຈທີ່ໄດ້ຈາກການທຳບຸນ. ໂດຍ ທາງໂຍມກໍເອົາມາລົງ. ໂດຍ ນີ້ແຫຼະມາຝັງດິນໄວ້. ຊ່ວງອັນໄທລາວທູເກເຕີມານີ້ ກຳລັງພັດທະນາເນາະ. ປີນັ້ນຫາກໍເລີ່ມມາຢູ່ໃໝ່. ປີກາຍນີ້ເນາະ. ແມ່ນ. ອໍ ມາຢູ່ຕອນນັ້ນພຽງແຕ່ 2 ເດືອນກວ່າໄດ້. ໂດຍ ເພາະວ່າຂ້ານ້ອຍ ທີ່ຈິງມັນເປັນຄົນພື້ນທີ່ ແຕ່ວ່າບໍ່ເຄີຍເຫັນສະພາບແບບນີ້ເນາະ ກໍເລີຍວ່າໄດ້ເຫັນອັນຈາກອັນໄທລາວທູເກເຕີ ອ້າວ ເພິ່ນພັດທະນາຕົວນີ້ ກໍເລີຍຖືໂອກາດໄດ້ມາແວະ. ສາທຸ. ໂດຍ ໂດຍ ດີໃຈ ດີໃຈເນາະ ຍິນດີຕ້ອນຮັບ. ໂດຍ ຕົວນັ້ນມາ. ໂອ້ ພະ ຊື່ຫຍັງ? ພໍ່ອອກຊື່ໂຕໂຕ້. ອໍ ພໍ່ອອກໂຕໂຕ້. ຊ່ອງຢູທູບແມ່ນຮັກຄົນລາວ. ໂອ້ ເຄີຍເຫັນຢູ່. ໂດຍ ໂດຍ ເປັນຊ່ອງພາສາອັງກິດ ຮັກຄົນລາວ. ຮັກຄົນລາວເນາະ. ໂດຍ ຊິໄດ້ໄປເບິ່ງ. ໂດຍ ໂດຍ ເປັນພາສາອັງກິດເດີພະອາຈານ. ໂອ້ ດີ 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 ໃຊ້ຊື່ມີຄວາມໝາຍເດ້. ໂດຍ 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 ໃຊ້ຊື່ມີຄວາມໝາຍ. ກຳລັງພັດທະນາຊ່ອງຢູ່ຕອນນີ້. ແມ່ນໆ ອັນນີ້ ຫຼັງຈາກນ້ຳຖ້ວມແລ້ວ ເຮົາກໍພະຍາຍາມປັບປຸງ. ໂດຍ ພະຍາຍາມປັບປຸງ. ອັນນີ້ບໍ່ ເພິ່ນວ່າພະໃຫຍ່ ພະ ແມ່ນ ອັນນີ້ທີ່ເຮົາເຫັນພະເຈົ້າໃຫຍ່ ຫຼັງຈາກທີ່ນ້ຳຖ້ວມແຜ່ມັນ ເຮົາກໍພະຍາຍາມປັບປຸງ. ດຽວນີ້ກໍຊິລະດັບ ພະຍາຍາມມີ ຄັນໃຜມີສັດທາເດີ ໂດຍ ປະວາລະນາໄວ້ເຮັດແຜ່ນພະ ຢູ່ນີ້ເນາະ ທາງໜ້ານີ້ເນາະ ພື້ນທີ່ເພິ່ນນີ້ ໂດຍ ແຕ່ວ່າຢາກອອກແບບທີ່ວ່າມັນເປັນຫີນຍ້ອນຍຸກ ໃຫ້ມັນເຂົ້າກັບສະໄໝບູຮານ. ອໍ ໂດຍ ໂດຍ ເອົາ ເປັນແຜ່ນຫີນເປັນຫຍັງ ມີອັນນັ້ນ ຄິດໄວ້ກໍຄືແບບວັດພູຈຳປາສັກ. ໂດຍ ຊິເຮັດແບບຈັ່ງຊັ້ນເນາະ. ໂດຍ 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 ເພື່ອມີໂຊກມີໄຊແລ້ວພາກັນມາ. ເອົາ ມີ ໃຫ້ເບິ່ງ ໂດຍ ໂດຍ ອັນນີ້ຕັ້ງແຕ່ບູຮານມາເລີຍເນາະ. ແມ່ນ ຕັ້ງແຕ່ບູຮານ. ອໍ ຍຸກອະດີດ ຍຸກອັນນັ້ນຫັ້ນແຫຼະ ທີ່ຄູບາອາຈານ ທີ່ນັກວິຊາການເພິ່ນໃຫ້ຂໍ້ມູນກໍແມ່ນວ່າ ໃນຍຸກຂອມເນາະ. ໂດຍ ລະມັນຊິມີຢູ່ຜາໄດຜາດ່າງ ຢູ່ວັດໂອກາດເນາະ ໂອກາດ ແລ້ວກໍຈະມີຢູ່ດ່ານພະ ວັງຊ້າງ ແລ້ວກໍດ່ານສູງ ຈະມີຢູ່ປະເທດລາວ. ດ່ານສູງນີ້ມັນຢູ່ທາງໃດອາຈານ? ວັດພະບາດດ່ານສູງຢູ່ນາຊາຍທອງນະ ວັດພະບາດດ່ານສູງ. ອໍ ເຫັນໃນຄລິບຢູ່ ແມ່ນໆ ເຫັນໃນຄລິບ ແມ່ນໆ ເຫັນໃນຄລິບຢູ່ເນາະ. ວັດພະບາດດ່ານສູງ ຊິມີສິ່ງອັດສະຈັນຫຼາຍຢ່າງ. ກະດ່ານອັນນີ້ແຫຼະ. ແມ່ນ ເປັນດ່ານ. ໂດຍ ໂອ້ ງາມ ງາມຕົວນັ້ນເນາະ. ດຽວຂ້ານ້ອຍຖືໂອກາດໄດ້ໄປຖ່າຍທຳໃຫ້ເພື່ອນໆທາງຢູທູບເພິ່ນໄດ້ເບິ່ງ. ໂດຍ ແຕ່ວ່າ ຫ້າອົງທາງນັ້ນເດ້ ເບິ່ງແລ້ວບໍ່? ພະອາຈານນີ້ຕັ້ງອັນນ່າ ເປັນ ເອີ້ນສາລາລົງທຳກັບກຸຕິຢູ່ພຸ້ນເນາະ. ແມ່ນໆ ອໍ ຕັ້ງສາລາ. ຕອນນີ້ແລ້ວແລ້ວບໍ່? ສາລາລົງທຳ. ອັນກະຖືວ່າເຮັດແບບຍ້ອນຍຸກບູຮານ ເຮັດແບບທຳມະຊາດ. ໂດຍ ເອົາໄມ້ ແຕ່ວ່າສຳຄັນລະກຸຕິຍັງບໍ່ພໍກັນ ເພາະວ່າມີກຸຕິພຽງແຕ່ 11 ຫຼັງ ແຕ່ວ່າເຮົາມີຢູ່ນຳກັນ 35 ອົງ ຈົວນ້ອຍ 30 ກັບບຽດກັນຢູ່ນອນສີ່ເນາະ. ໂດຍ ເອົາ ເຊີນຊວນພໍ່ແມ່ພີ່ນ້ອງທີ່ໄດ້ເບິ່ງຄລິບນີ້ເນາະ ສາທຸ ມາຮ່ວມບຸນຮ່ວມທານ ຮ່ວມສ້າງກຸສົນໄປນຳກັນເນາະ. ສາທຸ ແລ້ວກໍພັດທະນາສະຖານທີ່ນີ້ໃຫ້ເປັນແຫຼ່ງທ່ອງທ່ຽວ. ສາທຸ ໂດຍ ໂດຍ ທຳມະຊາດ. ໂດຍ ພະອະພິນິຫານ ອັດສະຈັນ ຄືຄວາມອັດສະຈັນ ລອງສັງເກດເບິ່ງດີໆວ່າ ຄົນຍຸກບູຮານເນາະ ໂດຍ ໃນອະດີດບໍ່ມີເຄື່ອງຈັກເຄື່ອງມືທັນສະໄໝ ແຕ່ເປັນຫຍັງປາດຫີນໄດ້ບັກງາມໆ. ໂດຍ ແມ່ນບໍ່ເນາະ? ຄວາມອັດສະຈັນນີ້ ແກະຫີນນີ້ອອກເປັນອົງພະ ຕ້ອງໃຊ້ຄວາມອົດທົນ ຄວາມພະຍາຍາມ ຄວາມອົດທົນ ຄວາມພະຍາຍາມ ເພິ່ນຮ້ອງວ່າ ອຸດສາຫະເນາະ. ມີຄວາມອຸດສາຫະ ມີວິລິຍະ ຄືຄວາມພຽນ ມີອີ່ຫຍັງທັງຫຼາຍ ສຳຄັນທີ່ສຸດ. ຖ້າປາສະຈາກຕົວນີ້ລະແມ່ນ ໂອ້ ບໍ່ເຫັນສຳເລັດແນວນີ້. ອັນນີ້ມັນສຳຄັນ. ອອກຕົນຍາດໂຍມເພິ່ນຊິມາຖວາຍປັດໄຈໃຫ້ກັບພະອາຈານ. ວັນທີ 10 ເຊີນຊວນເດີພໍ່ແມ່ພີ່ນ້ອງ ທີ່ຢູ່ທັງພາຍໃນ ແລະກໍຕ່າງປະເທດ. ສາທຸເດີ ຂ້ານ້ອຍຂໍອະນຸຍາດຖ່າຍທອດ ຖ່າຍທຳ ເພື່ອເຜີຍແຜ່ບາລະມີຂອງທ່ານ ອອກສູ່ສາຍຕາໂລກແຫ່ງຄວາມເປັນຈິງເນາະ. ຂໍອະນຸຍາດນຳເຜີຍແຜ່ກຽດຕິສັບ ແລະກະເພື່ອໃຫ້ຄົນທີ່ເພິ່ນເຫຼື້ອມໃສສັດທາ ໄດ້ມາສັກກາລະບູຊາ ໄດ້ມາຊື່ນຊົມບາລະມີຂອງພວກທ່ານເນາະ. ຂໍໃຫ້ທ່ານພະອົງທຸກພະອົງໄດ້ດົນບັນດານໃຫ້ຄົນ ຫຼືວ່າ FC ທີ່ເບິ່ງຄລິບນີ້ ໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ, ມີສຸຂະພາບແຂງແຮງດ້ວຍເຖີດ ພີ່ນ້ອງທຸກຄົນ. ສາທຸເອົາເດີ. ອະນຸຍາດເດີພີ່ນ້ອງເດີ ຂໍອະນຸຍາດທ່ານຫຼາຍໆເດີ. ພະພຸດທະຮູບນີ້ໜ້າຈະເປັນປາງຂອມ ຕາມພະອາຈານເລົ່າເນາະ. ອົງນີ້ຢູ່ຄົນດຽວ ອົງດຽວ ຢູ່ຄົນດຽວ. ແຕ່ກ່ອນນີ້ຫີນສອງກ້ອນນີ້ມັນເປັນອັນດຽວກັນບໍ່ເນາະ? ແມ່ນ ແຕ່ກີ້ມັນເປັນອັນດຽວ ເນາະ. ແມ່ນ ໜ້າຈະມີຖືກດິນຊຸດ. ໂດຍ ອໍ ໂດຍ ແລ້ວຕອນນີ້ເປັນຈັ່ງໃດ? ເພິ່ນຍ້າຍອອກບໍ່? ຊ່ວງມາທຳອິດ ເພິ່ນຍັງມີຢູ່. ໂດຍ ຫຼັງຈາກນັ້ນລະ ແລ້ວບໍ່ໄດ້ມີເພິ່ນມາມໍລະນະຫັ້ນນະ. ໂດຍ ໂດຍ ແມ່ນເຂົາເອົາໄປທາງໃດກໍບໍ່ຮູ້ເລີຍ. ມີພະນອນອົງ ໂດຍ ໂດຍ ແລ້ວແມ່ເປັນຄົນຢູ່ໃນບ້ານນີ້ບໍ່? ແມ່ນ. ບ້ານໂພນເງິນບໍ່ ບ້ານນີ້? ແມ່ນ. ໂດຍ ຊື່ແມ່ຫຍັງເນາະ? ອັນນ່າ ແມ່ຕູ້ພອນຜິວ. ແມ່ຕູ້ພອນຜິວ. ໂດຍ ເປັນຜູ້ອຸປະຖຳຄ້ຳວັດຢູ່ນີ້. ໂດຍ ໂດຍ ນັບແຕ່ເພິ່ນກ້າວມາຢູ່ນີ້ແລ້ວ ຊຸມແມ່ກໍໄດ້ມາປະຈຳຢູ່ນີ້ເລີຍ ເພື່ອວ່າເບິ່ງແຍງເພິ່ນຫັ້ນລະ. ໂດຍ ຊີວິດການກິນຢູ່ອັນນັ້ນອັນນີ້ ແລ້ວມັນຊຸມແມ່ລະໄດ້ຄ້ຳປະກັນຢູ່ນີ້ເລີຍ. ໂດຍ ໂດຍ ສີ່ຫ້າຄົນທີ່ວ່າ ອັນນ່າ ຢູ່ປະຈຳເລີຍທຸກມື້ບໍ່ໄດ້ຂາດ. ນັບແຕ່ເພິ່ນຍ່າງເຂົ້າມານີ້ກໍແມ່ນວ່າໄດ້ເບິ່ງແຍງເພິ່ນມາຕະຫຼອດ. ໂອ້ ຕົ້ນໄມ້ ຕົ້ນໄມ້ນີ້ພີ່ນ້ອງ ຕົ້ນມະຫາໂພຫຼືບໍ່ເນາະ? ຮາກຢູ່ເທິງພຸ້ນ ຢັ່ງລົງມາລຸ່ມ ເປັນຄວາມສວຍງາມ ເປັນຄວາມອັດສະຈັນອີກຢ່າງໜຶ່ງເນາະ. ຂໍອະນຸຍາດຖ່າຍທຳເດີພີ່ນ້ອງ ແລ້ວກໍຂໍເຜີຍແຜ່. ນີ້ຄ້າຍໆກັບຫົວຊ້າງຫຼືວ່າເນາະ. ໂຂດຫີນໃຫຍ່ ໃຫຍ່ທີ່ສຸດເລີຍ ອັນນີ້ ອັດສະຈັນທີ່ສຸດເລີຍພີ່ນ້ອງ. ຢາກໃຫ້ທ່ານໄດ້ມາເບິ່ງກັບຕາ ມາເຫັນກັບຕາ. ແຕ່ໜ້າຝົນນີ້ໜ້າຈະເຈື່ອນ ແຖວນີ້ໜ້າຈະເຈື່ອນ ເພາະວ່າຖົມສູງເນາະ. ນີ້ເປັນຫີນທຳມະຊາດ. ສະຖານທີ່ແມ່ນ້ຳແຈ້ງນີ້ ຈິງໆນະ ເປັນຕົງມາແຕ່ພຸ້ນ ແລ້ວກໍມີໂຂດຫີນເນາະ ຕົງລົງມາຕາມໂຂດຫີນ ແລ້ວກໍມາຮອດນີ້ ກໍມາຫັກວັບສີ່ຫຼ່ຽມລົງໄປພຸ້ນເລີຍພີ່ນ້ອງ. ນີ້ຄືສະຖານທີ່ນີ້ເພິ່ນເປັນຄວາມອັດສະຈັນອັນໜຶ່ງທີ່ວ່າແມ່ນ້ຳບໍ່ສາມາດໄຫຼຜ່ານນີ້ໄດ້ເນາະ. ຂໍອະນຸຍາດຖ່າຍເປັນສາລາໂຮງທຳ ຫຼືວ່າເປັນທີ່ສຳນັກສົງຂອງພະອາຈານເພິ່ນເນາະ. ໃຫ້ເບິ່ງຄ່າວໆເດີພີ່ນ້ອງເດີ ເພາະວ່າມາກະຄ່ຳແລ້ວ ພໍດີຕາເວັນສ່ອງ ຖ່າຍພາບບໍ່ຄ່ອຍສວຍງາມປານໃດ. ອັນນັ້ນເປັນສະຖານທີ່ສຳນັກສົງ. ຂໍອະນຸຍາດຖ່າຍທຳສຳນັກສົງເນາະ ຫຼືວ່າເປັນທີ່ພັກຂອງພະພິກຂຸສົງ. ຕາມພະອາຈານໃຫຍ່ເພິ່ນກໍວ່າ ຍັງບໍ່ພຽງພໍກັບການຮອງຮັບຂອງພະສົງເນາະ. ຕອນນີ້ພະສົງກໍມີຢູ່ 30 ຮູບເນາະ. ທີ່ພັກນີ້ກໍມີປະມານ 10 ນີ້ແຫຼະເນາະພີ່ນ້ອງ. ອັນນັ້ນກໍເປັນສາລາໂຮງທຳ. ຂ້າພະເຈົ້າກໍຂໍຖ່າຍທາງນີ້ໃຫ້ເບິ່ງ ເພາະວ່າພະອາຈານເພິ່ນວ່າມຸ່ງເນັ້ນໃຫ້ເປັນທຳມະຊາດ ທຳມະຊາດເພິ່ນວ່າ. ພະອາຈານເພິ່ນສ້າງແບບນີ້ ເພິ່ນມຸ່ງເນັ້ນທຳມະຊາດ. ທາງເທິງກໍຈະມີສະຫຼອມແຂນໄວ້ ມຸງດ້ວຍຝ້າ ມຸງດ້ວຍຝ້າທາງຂ້າງ ກໍເປັນທີ່ຕຳໜັກເພິ່ນຢູ່ນີ້ເນາະ. ອາຈານໃຫຍ່ເພິ່ນວ່າເນັ້ນທຳມະຊາດຢູ່ນີ້ເນາະ. ກະສວຍງາມແບບລາວໆ ລາວລ້ານນາ ລາວລ້ານຊ້າງ. ນະຕອນນີ້ຍັງບໍ່ທັນມີໄຟຟ້າເຂົ້າມາເຖິງ ແຕ່ວ່າເພິ່ນໃຊ້ໄຟອັນນີ້ເນາະ ໄຟໂຊລາເຊວນີ້ ໄຟໂຊລາເຊວນີ້ໄວ້ໃຫ້ແສງສະຫວ່າງໃນເວລາກາງຄືນ. ນີ້ສາມແຜງ ຕົວນັ້ນກໍສາມແຜງ. ຖ້າທ່ານໃດມີໃຈສັດທາຢາກພັດທະນາ ຫຼືວ່າຢາກຮ່ວມ ເພື່ອໃຫ້ແສງສະຫວ່າງ ເພື່ອເປັນສິລິມົງຄຸນແກ່ຄອບຄົວ ເປັນໜອງ ເປັນສະ ສະກໍວ່າແມ່ນ. ຄືເສັ້ນທາງເຂົ້າວັງຊ້າງ ພໍ່ແມ່ພີ່ນ້ອງ ເປັນທາງດີ ພະອາຈານເພິ່ນເຮັດດີແລ້ວທາງ. ອອກຈາກທາງເລກ 43 ໄປປະມານ 2 ກິໂລເຂົ້າໄປໃນ. ໂດຍມາຮອດນີ້ ຂ້າພະເຈົ້າກໍຂໍອະນຸຍາດພໍ່ແມ່ພີ່ນ້ອງ ຈົບຄລິບໄວ້ພຽງເທົ່ານີ້ເນາະ. ໂອກາດໜ້າຄ່ອຍມາພົບກັນໃໝ່. ທາງພະອາຈານເພິ່ນແຈ້ງມາເດີວ່າວັນທີ 10 11 ເດືອນ 1 ນີ້ເນາະ ເດືອນມັງກອນ ເພິ່ນຊິມີພິທີແຕ່ງຕັ້ງພະອາຈານໃຫ້ເປັນເຈົ້າອາວາດເນາະ ແລ້ວກະວັນທີ 11 ຫັ້ນກະຊິເປັນວັນຈຸດທຽນໄຊເນາະ ເປັນງານໃຫຍ່. ທາງພະອາຈານເພິ່ນກະເຊີນຊວນ ແລ້ວກະຂ້າພະເຈົ້າກະຖືໂອກາດເຊີນຊວນພໍ່ແມ່ພີ່ນ້ອງມາຮ່ວມບຸນຮ່ວມທານນຳກັນເດີພີ່ນ້ອງເດີ. ສຳລັບຄລິບນີ້ກໍຂໍອຳລາພາຈາກທ່ານຜູ້ຊົມໄປພຽງເທົ່ານີ້. ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ ສະບາຍດີ.